ທາຍສະບາຍດີທຸກຄົນ. ມື້ນີ້ເຮົາກະໄດ້ອອກມາເບິ່ງກອງອ້ອຍໂຕທີ່ເຮົາອ້ອຍໄປມື້ຫັ້ນເນາະ. ໂຕກອງອ້ອຍທີ່ເຮົາມາເບິ່ງມື້ຫັ້ນລະ ໂຕທີ່ວ່າໝົດອັນເນາະ. ມື້ນີ້ເຮົາກະໄດ້ກັບຂຶ້ນມາເນາະ. ໄດ້ສາມມື້ນີ້ເນາະ ອັນມື້ທີ່ເຮົາມາໃສ່ມື້ຫັ້ນເນາະ. ລໍລຸ້ນລໍຕິດຕາມກັນເນາະ ວ່າຊິມີໂຕຫຍັງມາ. ເປັນນົກນ້ອຍເນາະ ຈະເປັນໂຕນົກນ້ອຍມາກິນໝາກເນາະ. ຈະເປັນນົກນ້ອຍເນາະ ຫຼືວ່ານົກຄວາກເນາະ ກິນໝາກນະ. ເຮົາຈະບໍ່ໄດ້ທັບເນາະ. ມັນມາກິນດອກນະ. ໂຕໜຶ່ງຫັ້ນເນາະ. ນົກນີ້ຫຼາຍຢູ່ເນາະ ນົກນ້ອຍເນາະ. ຕົກກະລີນເນາະ. ເຖິງຈະເປັນໂຕນົກນ້ອຍ ເຮົາຈະບໍ່ໄດ້ທັບເນາະ ນົກນ້ອຍເນາະ. ທາງທີ່ເຮົາມາອ້ອຍນີ້ ເອີ້ນຜາກະຕຸງເນາະ ເອີ້ນວ່າ. ຕອນນີ້ເຮົາກະໄດ້ເລາະມາຈົນຮອດບ່ອນເຮົາອ້ອຍເນາະ ບ່ອນເຮົາອ້ອຍຢູ່ເຕີເນາະ. ບ່ອນທີ່ເຮົາອ້ອຍເຕີເນາະ. ປາ ກິນຫຼາຍຢູ່ເນາະ. ກິນຫຼາຍຢູ່ເນາະທຸກຄົນເນາະ. ລໍລຸ້ນລໍຕິດຕາມໄປນຳກັນເນາະ. ບັດນີ້ລະເຮົາຊິເຮັດຊຸມ ເຮັດເລີຍກ່ອນເນາະ. ຕອນນີ້ເຮົາກະໄດ້ເຮັດບ່ອນນັ່ງແລ້ວລະເນາະ. ອັນນີ້ຈະເປັນບ່ອນທີ່ເຮົານັ່ງເນາະ. ມັນຈະເປັນກໍມັນເນາະ. ລໍລຸ້ນລໍຕິດຕາມໄປນຳກັນເນາະ ມື້ນີ້ເນາະ ວ່າຊິມີໂຕຫຍັງມາບໍ່. ຮຽບຮ້ອຍເນາະ ອັນນີ້ ຕອນນີ້ກະໃກ້ຄ່ຳແລ້ວເນາະ 5 ໂມງ 40 ແລ້ວເນາະ. ໜ້າຈະບໍ່ມີໂຕກະໄໜມາເນາະ. ແລ້ວເຮົາຊິອອກໄປເກັບໂຕກະໄໜໂຕທີ່ເຮົາສັບສອງບາດເນາະ. ເຮົານັ່ງຜິດບ່ອນເນາະ ໂຕກະຮອກເບົາມາສອງໂຕແລ້ວເຮົາບໍ່ເຫັນເນາະ. ເຮົານັ່ງຜິດບ່ອນເນາະ ມັນມາແລ້ວເຮົາລະບໍ່ເຫັນມັນນະ. ໂຕກະຮອກນີ້ ໂອ້ ກິນຫຼາຍກະຮອກ ເປັນໂຕກະໄໜເນາະ ໂຕໜຶ່ງນີ້ເນາະ ໂຕໜຶ່ງເຮົາສັບຢູ່ຂ້າງເນາະ. ໂຕນີ້ ຈັກຊິຖືກບໍ່ ຈັກຊິຖືກບໍ່ໂຕນີ້. ວ້າ ທຸກຄົນ ໂຕນີ້ເຮົາສັບຖືກບໍ່. ເອົາສັບຢູ່ແຖວຂ້າງ ຈັກຊິຖືກບໍ່. ດຽວເຮົາຊິຊອກໂຕກະໄໜນີ້ກ່ອນເນາະ. ໂຕທີສາມມັນເຮົາຊອກແລ້ວບໍ່ເຫັນເນາະ. ໂອ້ ຈັກມັນໄປຕາຍທາງໃດ ຫຼືວ່າມັນບໍ່ຖືກເນາະ. ໂຕກະໄໜນີ້ກິນຫຼາຍນະ ກະໄໜນີ້ ໜ້າຈະແມ່ນໂຕໜູຫວາຍເນາະ ໜູຫວາຍກໍກິນເນາະ ຕາມເບິ່ງ. ໄດ້ແຕ່ສອງໂຕເນາະ ໄດ້ແຕ່ສອງໂຕເນາະ ມື້ນີ້ເນາະ. ໂຕກະຮອກເບົານີ້ເຂົ້າສອງໂຕແລ້ວ ເຮົາບໍ່ເຫັນເນາະ ເຮົານັ່ງຜິດບ່ອນເນາະ ເສຍຫຼາຍເນາະ ເຮົານັ່ງຜິດບ່ອນ. ຖ້າມາໂອກາດໜ້ານີ້ ເຮົາຈະນັ່ງຢູ່ແຖວນັ້ນເນາະ. ມັນມາທາງຂ້າງນີ້ ມັນມາ ມັນຮ້ອງ ຮ້ອງ ຮ້ອງ ມັນເຫັນເຮົາເນາະ. ເສຍຫຼາຍເນາະ ໂຕກະຮອກເບົາມັນເຫັນເຮົາກ່ອນລະ ມັນຕຶບໂພດ ເຮົາເບິ່ງບໍ່ເຫັນເນາະ. ບັດນີ້ເຮົາກະຊິໄດ້ເດີນທາງກັບແລ້ວບັດນີ້ເນາະ. ມີຫຍັງລະ ຕິດຕາມຄລິບຕໍ່ໄປເດີ. ຝາກກົດໄລກົດແຊເດີ ເພື່ອເປັນກຳລັງໃຈໃນການເຮັດຄລິບ. ຜົນງານມື້ນີ້ກະໄດ້ແຕ່ສອງແຕ້ມເນາະ ເຮົາສັບໄປສາມບາດ ໂຕໜຶ່ງພັດຊອກບໍ່ເຫັນເນາະ.